ຕອນນີ້ນັ້ນເຮົາກັບມາພົບກັນອີກທີ ກໍຢູ່ທີ່ບ້ານຫ້ວຍສ້ອຍນະພີ່ນ້ອງເນາະ ເປັນບ້ານຂອງຊົນເຜົ່າມ້ຽນນັ້ນເອງ. ຮ້ອນໂພດ ເຮົາກໍປ່ອຍລົງມາຫຼິ້ນຢູ່ລຸ່ມ. ໝູເຂົາເຈົ້າ ໝູຕຸ້ຍງາມດີຢູ່. ນີ້ກໍຈະເປັນບ້ານຂອງຊົນເຜົ່າມ້ຽນນັ້ນເອງ. ສອງໂຕນີ້ປ່ອຍອອກມາ ງາມ. ໝູບໍ່ໂຕສອງໂຕຫັ້ນກໍເອົາຈາກຄອກນີ້ໄປເດ້ພີ່ນ້ອງເອີຍ. ເປັນໝູຢູ່ບ້ານນີ້ ປູກສວນໝາກໄມ້ໃບຈັ່ງຊີ້ ຄັກເດ້ພີ່ນ້ອງ. ຢູ່ຈັ່ງຊີ້ນີ້ ໝາກໄມ້ອ້ອມແຄມສວນແຄມບ້ານຈັ່ງຊີ້ເດ້. ໝາກກ້ຽງພີ່ນ້ອງ ທາງບ້ານບ່າວໂຕເອີ້ນໝາກກ້ຽງ ທາງພາສາໄທບ່າວໂຕບໍ່ຮູ້ວ່າໝາກຫຍັງຄືກັນ ໝາກສົ້ມຂຽວຫວານບໍ່ພີ່ນ້ອງເອີຍ. ອັນນັ້ນກໍແມ່ນຍອດຫວາຍເດ້ພີ່ນ້ອງນະ ທາງນັ້ນ ຍອດຫວາຍ ເປັນໄດ້ສູງຂະໜາດໃດຍອດຫວາຍນີ້ ປາຍໄມ້ພຸ້ນເລີຍ. ບັນຍາກາດທີ່ບ້ານຊົນເຜົ່າອີມ້ຽນ ເຂົາເຈົ້າໜ້າຈະໄປໄຮ່ນະພີ່ນ້ອງນະ ໄປໄຮ່ ໜ້າຈະຕັດມັນເລີຍ ຫຼືວ່າກ່ຽວເຂົ້ານີ້ແຫຼະພີ່ນ້ອງ. ຊ່ວງນີ້ນີ້ກຳລັງວຸ້ນກັບການເກັບກູ້ ວ່າຈະເປັນບັກເດີຍ ຫຼືວ່າເຂົ້ານະພີ່ນ້ອງນະ. ສ່ວນຫຼາຍອັນເຂົ້ານັ້ນຈະແລ້ວໝົດ ມີແຕ່ບັກເດີຍຫຼາຍ. ນີ້ກໍຈະເປັນລາວເຂົ້ານັ້ນເອງ. ປະມານນີ້ເລີຍ. ດິນງາມພີ່ນ້ອງເອີຍ ຢູ່ນີ້ ດິນງາມ ປູກໝາກໄມ້ມາກໍງາມ ງາມມາເລີຍ. ແລ້ວກໍອາກາດຊຸ່ມດີພີ່ນ້ອງ ຢູ່ຕິດກັບແຄມຫ້ວຍຈັ່ງຊີ້ນີ້ ອາກາດຊຸ່ມດີ. ຢູ່ນີ້ແມ່ນສອງຄົວເຮືອນເດີພີ່ນ້ອງນີ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນເລີຍ. ມື້ນີ້ນັ້ນບ່າວໂຕກໍກັບມາເຢືອນໝູ່ບ້ານເກົ່າອີກຄັ້ງໜຶ່ງພີ່ນ້ອງເອີຍ ກັບມາເຢືອນໝູ່ບ້ານເກົ່າຊົນເຜົ່າມ້ຽນອີກຄັ້ງໜຶ່ງ. ມື້ນັ້ນບ່າວໂຕມາແລ້ວເຫັນວ່າມັນຄັກແຮງພີ່ນ້ອງເອີຍເລີຍ ບ່າວໂຕກໍເລີຍມີໂອກາດມື້ນີ້ກໍເລີຍພາພີ່ນ້ອງມາອີກເທື່ອໜຶ່ງນີ້ ເພາະວ່າບ່າວໂຕຜ່ານມາແຖວນີ້ພີ່ນ້ອງເອີຍ ບ່າວໂຕ ຕາມແຜນບ່າວໂຕຈະພາພີ່ນ້ອງໄປດອຍທາງນັ້ນ ດອຍທາງນັ້ນ ໄປເບິ່ງວິຖີຊີວິດທາງນັ້ນກ່ອນ ເພາະວ່າທາງນັ້ນເຂົາເຈົ້າເຮັດໄຮ່ເຮັດສວນຫຼາຍພີ່ນ້ອງເອີຍ ເຮັດໄຮ່ເຮັດສວນຢູ່ທາງນັ້ນ ຢູ່ທາງສະໜາມເຂົ້າໜອງໂອນເອງ. ບ່າວໂຕຜ່ານມາແຖວນີ້ ບ່າວໂຕກໍເລີຍແວະພາພີ່ນ້ອງມາຊົມນີ້ໜ້ອຍໜຶ່ງກ່ອນ ແລ້ວບ່າວໂຕກໍຈະພາພີ່ນ້ອງເດີນທາງໄປຕໍ່ເນາະພີ່ນ້ອງເນາະ. ນີ້ ບ້ານຢູ່ມ້ຽນແບບດັ້ງເດີມກໍແບບນີ້ເລີຍ. ເຮືອນກໍອ່ອງຫຍ້າໝົດລະ ເຂົາເຈົ້າບໍ່ຢູ່ໄດ້ດົນລະພີ່ນ້ອງເອີຍ. ແຕ່ກ່ອນແຖວນີ້ກໍຈະເປັນໝູ່ບ້ານໃຫຍ່ ຕາມທີ່ບ່າວໂຕເຄີຍເລົ່າໃຫ້ພີ່ນ້ອງຟັງນະ ກ່ອນໜ້ານັ້ນນັ້ນເອງ ເປັນໝູ່ບ້ານໃຫຍ່ເລີຍ. ທີນີ້ບ່າວໂຕກໍເຄີຍຫຼິ້ນຫຼາຍເທື່ອພີ່ນ້ອງເອີຍ ມາເຂົ້າມາຫຼິ້ນ ແລ້ວກໍເຂົ້າໄປໃນຫຼິ້ນກິນເຂົ້ານຳເຂົາເຈົ້າພີ່ນ້ອງເອີຍ. ເພາະວ່າຕອນນັ້ນມາຫຼິ້ນສາວພີ່ນ້ອງ ກວ່າຊິມາຫຼິ້ນຢູ່ທາງນີ້ ມາຫຼິ້ນສາວຢູ່ທາງນີ້ ສາວອັນ ຢູ່ມ້ຽນຢູ່ຫັ້ນສອງຄົນ ແລ້ວກໍໄປຫາເຂົ້າໜອງໂອອີກ. ຜູ້ສາວຢູ່ມ້ຽນຫຼາຍເດ້ພີ່ນ້ອງເອີຍ ຕອນນັ້ນ. ແຕ່ວ່າດຽວນີ້ນັ້ນເຂົາເຈົ້າໄປເຮັດວຽກໝົດພີ່ນ້ອງ ໄປເຮັດວຽກຢູ່ໃນເມືອງໝົດ ກໍເລີຍບໍ່ມີຜູ້ສາວ ແລ້ວກໍບໍ່ມີຜູ້ພາມາເດ້ພີ່ນ້ອງເອີຍ. ເພາະວ່າຕອນນັ້ນບ່າວໂຕມາ ມານຳໝູ່ ໝູ່ທີ່ເຂົາເຈົ້າເປັນລຸ້ນອ້າຍນັ້ນແຫຼະພີ່ນ້ອງເອີຍ. ບ່າວໂຕມານຳເຂົາເຈົ້າຊື່ໆ ບ່າວໂຕກໍຫຼິ້ນບໍ່ເປັນ ມາເບິ່ງເຂົາເຈົ້າຫຼິ້ນ ມາໄລ່ຍຸງໃຫ້ເຂົາເຈົ້າພີ່ນ້ອງເອີຍ. ແຕ່ວ່າດຽວນີ້ເຂົາເຈົ້າຜູ້ສາວຫັ້ນບໍ່ຢູ່ແລ້ວ ຢູ່ແຕ່ນ້ອງໂອຄົນດຽວພີ່ນ້ອງເອີຍ. ນ້ອງໂອກໍຢູ່ທາງນັ້ນພຸ້ນ. ດຽວບ່າວໂຕຈະລອງໄປເບິ່ງວ່າຈະເຫັນນ້ອງຫຼືບໍ່. ບ່າວໂຕກໍບໍ່ຮູ້ວ່າເປັນນ້ອງຫຼືເປັນເອື້ອຍ ບໍ່ຮູ້ຄືກັນພີ່ນ້ອງເອີຍ. ບາງທີກໍໜ້າຈະເປັນລຸ້ນດຽວ ໜ້າຈະແມ່ນລຸ້ນດຽວ ຄັນບໍ່ຈັ່ງຊັ້ນກໍໜ້າຈະແມ່ນລຸ້ນນ້ອງ. ບັນຍາກາດກໍປະມານນີ້ນະ. ມື້ນີ້ໜາວແຮງເດີພີ່ນ້ອງ ຕອນເຊົ້ານີ້ 8 ອົງສາພີ່ນ້ອງເອີຍ. ບໍ່ແມ່ນ 18 ເດ້ພີ່ນ້ອງເອີຍ 8 ອົງສາ 7-8 ອົງສາ ຖືວ່າບໍ່ທຳມະດາ. ຂະໜາດຢູ່ບ້ານ ເພາະວ່າຢູ່ບ້ານບ່າວໂຕເບິ່ງມື້ເຊົ້ານີ້ 8 ອົງສາ ແລ້ວຖ້າວ່າຢູ່ໄຮ່ນີ້ໜ້າຈະກວ່າຕິພີ່ນ້ອງ ເພາະວ່າຢູ່ອັນບ້ານຫ້ວຍເດື່ອນີ້ ມັນຈະໜາວກວ່າຢູ່ບ້ານ ມັນຈະໜາວກວ່າຢູ່ບ້ານຢູ່ແລ້ວ ເພາະວ່າຢູ່ຫ້ວຍເດື່ອນີ້ມັນຢູ່ດອຍສູງພີ່ນ້ອງເອີຍ. ອັນໜາວກວ່າຢູ່ບ້ານ ຢູ່ໄຮ່ໜ້າຈະ ຢູ່ບ້ານຫ້ວຍເດື່ອນີ້ມັນໜ້າຈະປະມານ ຫົກ ຫຼືວ່າເຈັດນີ້ແຫຼະພີ່ນ້ອງເອີຍ ເພາະວ່າຢູ່ບ້ານມັນແປດລະ. ຖືວ່າໜາວບໍ່ທຳມະດາເລີຍ. ມື້ເຊົ້າບໍ່ໂຕຂຶ້ນມາກໍໜາວໆ ພີ່ນ້ອງ ໃສ່ເສື້ອແຂນຍາວໄປສອງຊັ້ນ ກວ່າຊິມາຮອດບ້ານເຕັມຮ້ອຍ ເຮີ້ຍ ດຽວນີ້ໜາວແຮງເລີຍ. ລະເຂົ້າເຂົາເຈົ້ານີ້ ເປື່ອຍໝົດແລ້ວ ເຂົາເຈົ້າໃຊ້ງານບໍ່ໄດ້ເດ້ພີ່ນ້ອງເອີຍ ນີ້ ມີແຕ່ມ້າງອອກ ໃຊ້ງານບໍ່ໄດ້ແລ້ວ. ບັນຍາກາດບ້ານເກົ່າອີ່ມຽນກໍປະມານນີ້ ງຽບສະຫງົບພີ່ນ້ອງເອີຍ ບໍ່ໄດ້ຍິນແຕ່ສຽງໄກ່ສຽງອັນໝູນີ້ ໄດ້ຍິນແຕ່ສຽງອັນແມງໄມ້ ສຽງຈີລໍຈີນານັ້ນເອງ. ຢູ່ໃນປ່າໄມ້ສັກຈັ່ງຊີ້ເດ້ ບັນຍາກາດງຽບສະຫງົບພີ່ນ້ອງເອີຍ. ເໝາະກັບການມາພັກຜ່ອນ ບໍ່ແມ່ນຕິພີ່ນ້ອງເອີຍ ມາພັກຜ່ອນຢູ່ບ້ານລ້າງນີ້ ໜ້າຈະບໍ່ແມ່ນມາພັກຜ່ອນນະ ມາພັກຜ່ອນຢູ່ບ້ານລ້າງ. ບັນຍາກາດງຽບສະຫງົບດີພີ່ນ້ອງເອີຍ ບັນຍາກາດດີເລີຍ ອາກາດກໍເຢັນໆ ໜາວໆ ເລີຍ. ຕອນນີ້ບັນຍາກາດຕອນ 3 ໂມງແລງພີ່ນ້ອງເອີຍ ບັນຍາກາດຕອນ 3 ໂມງ ອາກາດກໍເລີ່ມໜາວລະ ຈັກໜ່ອຍຄ່ຳມາກໍຊິກັບບ້ານຍາກເລີຍເດ້ພີ່ນ້ອງເອີຍ ຕອນກາງຄືນນີ້ບໍ່ໄຫວເລີຍ. ຄືນນັ້ນທີ່ບ່າວໂຕ້ພາພີ່ນ້ອງໄປ ມື້ນັ້ນທີ່ບ່າວໂຕ້ພາພີ່ນ້ອງໄປຢູ່ພູຈອງ ຕອນກັບນີ້ໜາວແຮງເລີຍພີ່ນ້ອງ. ຂີ່ລົດຕາກລົມມານີ້ໜາວ ໜາວຈົນເກືອບເມືອບໍ່ຮອດບ້ານພີ່ນ້ອງເອີຍ ໜາວຈົນເມືອບໍ່ຮອດບ້ານເລີຍ. ໄດ້ແວະສອງສາມບ່ອນ ມາລົດອັນອ້າຍເພິ່ນກໍຢາງຮົ່ວອີກພີ່ນ້ອງເອີຍ ມື້ນັ້ນ. ບ່າວໂຕ້ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງຕອນກັບ ໄດ້ຖ່າຍໃຫ້ພີ່ນ້ອງເບິ່ງແຕ່ຕອນໄປ. ອັນບ່າວໂຕ້ກໍເອົາລົດມາຈອດໄວ້ນີ້ແຫຼະພີ່ນ້ອງ ເອົາລົດມາໄວ້ນີ້ລະ. ຕອນຮອດເດືອນ ອີກບໍ່ດົນແລ້ວພີ່ນ້ອງເອີຍ ເດືອນໜ້າ ເດືອນໜ້ານີ້ກໍຈະມາກິນເຂົ້າຢູ່ນີ້ເດີພີ່ນ້ອງເອີຍ ກິນເຂົ້າອັນ ເຂົ້າທີ່ເຮົາມາເຮັດພີໃຫ້ບ້ານເກົ່ານີ້ພີ່ນ້ອງເອີຍ ເຮັດພີຢູ່ໃຫ້ບ້ານເກົ່ານີ້ ແລ້ວກໍຈະມາກິນເຂົ້ານີ້ ເຮັດສະເພາະແຕ່ຄົນທີ່ໄປເຮັດໄຮ່ຢູ່ທາງບ້ານເກົ່າລະ ຜ່ານທາງບຸນນີ້ ເຂົາເຈົ້າກໍຈະມາກິນເຂົ້າພີ ຂາໝູພີ່ນ້ອງເອີຍ ຂາໝູ ແລ້ວກໍມາເຮັດພີຢູ່ນີ້. ມ່ວນເລີຍພີ່ນ້ອງ ຮອດມື້ນັ້ນນີ້ ປີກາຍບ່າວໂຕ້ບໍ່ໄດ້ມາ ບ່າວໂຕ້ບໍ່ໄດ້ມາ 2 ປີແລ້ວ ປີນີ້ 2 ປີ 3 ປີນີ້ແຫຼະ ບ່າວໂຕ້ກໍດົນໆແລ້ວບໍ່ໄດ້ມາ ພາກັນມາກິນເຂົ້ານີ້ ອອກເງິນກັນພີ່ນ້ອງ ຊື້ໝູຊື້ຫຍັງກໍອອກເງິນກັນ ແລ້ວກໍພາກັນມາເຮັດຢູ່ນີ້. ນັ້ນກໍຈະເປັນຕູ້ມ້ຽນເຄື່ອງມ້ຽນຂອງນັ້ນເອງ ມ້ຽນອັນຖ້ວຍບ່ວງພີ່ນ້ອງເອີຍ ປະມານນີ້ເລີຍ. ນ້ຳນີ້ເຢັນຂະໜາດເລີຍ ເມື່ອກີ້ບ່າວໂຕ້ວ່າຈະໄປທາງນັ້ນເນາະ ແຕ່ວ່າມັນຕ້ອງໄດ້ຢຽບນ້ຳ ບ່າວໂຕ້ບໍ່ຢາກຢຽບ ດຽວບ່າວໂຕ້ຈະໄປທາງນີ້ເອົາ. ທາງນີ້ເຫັນວ່າມີສະພານຂ້າມຢູ່ ຈະຂ້າມໄປຫາໝູ່ບ້ານທາງນັ້ນສອງຫຼັງພີ່ນ້ອງເອີຍ ດຽວບ່າວໂຕ້ຈະໄປເບິ່ງນຳກັນ. ນີ້ພີ່ນ້ອງ ມີສະພານໄມ້ຂ້າມຈັ່ງຊີ້ ມັນກໍເລີຍມາເລືອກມາທາງນີ້ເອົາ ໄມ້ກ້າຂ້າມຈັ່ງຊີ້ເລີຍ. ນີ້ກໍຈະເປັນບ້ານຊົນເຜົ່າອີມຽນນັ້ນເອງເດີພີ່ນ້ອງນີ້ ຢູ່ທາງນີ້ລ້ຽງໝູ ແລ້ວກໍປູກໝາກໄມ້ນຳນີ້ ໝາກໄມ້ກໍງາມໆ ປູກໝາກໄມ້ ລ້ຽງໝູ ລ້ຽງໄກ່ ລ້ຽງງົວນັ້ນເອງ. ຕອນນີ້ນັ້ນເຮົາກັບມາພົບກັນອີກທີ ກໍຢູ່ທີ່ບ້ານຫ້ວຍຊອຍນະພີ່ນ້ອງເນາະ ເປັນບ້ານຂອງຊົນເຜົ່າມຽນນັ້ນເອງ. ນີ້ກໍຈະເປັນຄອກໝູນັ້ນເອງພີ່ນ້ອງ ຄອກໝູແບບນີ້ ດີແທ້ນີ້ ເຮົາເຮັດສອງຊັ້ນຈັ່ງຊີ້ກໍຄັກຄືກັນນີ້ພີ່ນ້ອງ ເຮັດຈັ່ງຊີ້ນີ້ ຮ້ອນໂພດເຮົາກໍປ່ອຍລົງມາຫຼິ້ນຢູ່ລຸ່ມ. ໝູເຂົາເຈົ້າ ໝູຕຸ້ຍງາມດີຢູ່. ນີ້ກໍຈະເປັນບ້ານຂອງຊົນເຜົ່າມຽນນັ້ນເອງ. ສອງໂຕນີ້ປ່ອຍອອກມາ ງາມ. ໝູໂຕສອງໂຕຫັ້ນກໍເອົາຈາກຄອກນີ້ໄປເດ້ພີ່ນ້ອງເອີຍ ເປັນໝູຢູ່ບ້ານນີ້ ເອົາໄປລ້ຽງໄດ້ 2 ປີປາຍ 3 ປີແລ້ວ ກໍຖືວ່າໃຫຍ່ເຕີບແລ້ວພີ່ນ້ອງເນາະ ໃຫຍ່ໄດ້ 3 ປີປາຍແລ້ວ. ກໍປະມານນີ້ເລີຍ. ປູກສວນໝາກໄມ້ໄປຈັ່ງຊີ້ ຄັກເລີຍພີ່ນ້ອງ ຢູ່ຈັ່ງຊີ້ນີ້ ໝາກໄມ້ອ້ອມແຄມສວນແຄມບ້ານຈັ່ງຊີ້ເລີຍ. ໝາກ ກຽງພີ່ນ້ອງ ທາງບ້ານບ່າວໂຕເອີ້ນໝາກກຽງ ທາງພາສາໄທບ່າວໂຕບໍ່ຮູ້ວ່າຫຍັງຄືກັນ ສົ້ມຂຽວຫວານບໍ່ພີ່ນ້ອງ. ອັນນັ້ນກໍແມ່ນຍອດຫວາຍເດີພີ່ນ້ອງນະ ທາງນັ້ນ ຍອດຫວາຍ ຂຶ້ນໄປສູງຂະໜາດໃດຍອດຫວາຍນີ້ ປາຍໄມ້ພຸ້ນເລີຍ. ບັນຍາກາດທີ່ບ້ານຊົນເຜົ່າອິວມຽນ ເຂົາເຈົ້າໜ້າຈະໄປໄຮ່ເນາະພີ່ນ້ອງເນາະ ເປັນພີ່ນ້ອງ ເຂົາເຈົ້າໜ້າຈະໄປໄຮ່ ໄປໄຮ່ໜ້າຈະຕັດໝາກເດືອຍ ຫຼືວ່າກ່ຽວເຂົ້ານີ້ແຫຼະພີ່ນ້ອງ. ຊ່ວງນີ້ນີ້ກຳລັງວຸ້ນກັບການເກັບກູ້ ວ່າຈະເປັນໝາກເດືອຍ ຫຼືວ່າເຂົ້າເນາະພີ່ນ້ອງນະ. ສ່ວນຫຼາຍອັນເຂົ້ານັ້ນຈະແລ້ວໝົດ ມີແຕ່ໝາກເດືອຍຫຼາຍ. ນີ້ກໍຈະເປັນລາວເຂົ້ານັ້ນເອງ. ປະມານນີ້ເລີຍ. ດິນງາມພີ່ນ້ອງເອີຍ ຢູ່ນີ້ນີ້ ດິນງາມ ປູກໝາກໄມ້ມາກໍງາມ ງາມມາເລີຍ. ແລ້ວກໍອາກາດຊຸ່ມດີພີ່ນ້ອງ ຢູ່ຕິດກັບແຄມຫ້ວຍຈັ່ງຊີ້ນີ້ ອາກາດຊຸ່ມດີ. ຢູ່ນີ້ເປັນສອງຄົວເຮືອນເດີພີ່ນ້ອງນີ້. ນີ້ຈະປູກໝາກບັງກອນໄວ້ ແກ້ວບັງກອນນັ້ນເອງ. ນີ້ພີ່ນ້ອງ ໝູກໍງາມໆ ໝູເຂົາເຈົ້າຢູ່ນີ້ ຫຼາຍໂຕຢູ່. ຢູ່ບ່ອນນີ້ກໍຈະມີຄອກໝູພີ່ນ້ອງເອີຍ ຄອກໝູສອງສາມ ລາວເຂົ້າສອງ. ແຕ່ກ່ອນຢູ່ນີ້ລ້ຽງແບະນຳພີ່ນ້ອງ ລ້ຽງແບະ ແລ້ວກໍງົວ ແລ້ວກໍຄວາຍ ແລ້ວກໍໝູ ໄກ່ນັ້ນເອງ ລ້ຽງຫຼາຍຢ່າງ. ນີ້ກໍຈະເປັນຕົ້ນໝາກເງາະພີ່ນ້ອງ ສວນໝາກເງາະ. ບ້ານບ່າວໂຕເອີ້ນໝາກເງາະ ແຕ່ບ່າວໂຕບໍ່ຮູ້ວ່າພາສາໄທເອີ້ນໝາກຫຍັງຄືກັນ. ນີ້ຄັນໄດ້ຢູ່ຕິດກັບແຄມນ້ຳຈັ່ງຊີ້ ເຮົາປູກໝາກໄມ້ຫຍັງກໍງາມພີ່ນ້ອງເອີຍ ຄັກເລີຍ. ບໍ່ວ່າຈະເປັນໝາກໄມ້ຫຍັງອື່ນໆ ພີ່ນ້ອງເອີຍ ຄັກເລີຍ. ນີ້ກໍຈະເປັນຟືນນະພີ່ນ້ອງ ນີ້ກອງໄວ້ຈັ່ງຊີ້ເປັນຟືນ. ມັນຈະເຂົ້າໄປນີ້. ຕອນນີ້ນັ້ນ ບ່າວໂຕກໍເດີນທາງຍ່າງມາໄດ້ໄລຍະໜຶ່ງພີ່ນ້ອງ ມາຮອດບ້ານຂອງນ້ອງຕອນເຊນແລ້ວພີ່ນ້ອງ ຢູ່ໃນນັ້ນເລີຍ. ສຽງໄກ່ ແມ່ນສຽງໄກ່ໂຕພີ່ນີ້. ບ້ານນ້ອງຕອນເຊນກໍຢູ່ໃນພຸ້ນ. ບໍ່ໄດ້ຍິນຄົນຢູ່ຈັກຄົນ ບ່າວໂຕໜ້າຈະບໍ່ເຂົ້າໄປ ຢູ່ໃນຫັ້ນເລີຍ. ດຽວຈະພາພີ່ນ້ອງຂຶ້ນດອຍຕົວນີ້ກ່ອນພີ່ນ້ອງ ຂຶ້ນເນີນຕົວນີ້ກ່ອນ. ນີ້ກໍຈະເປັນຂົວຂ້າມໄປຈັ່ງຊີ້ ເອົາລະສິ່ງຂ້າມໄປ. ໂອ້ໂຫ ໝາກຫຸ່ງນີ້ດົກຂະໜາດເລີຍ ດົກແຮງ. ນີ້ໝາກໄມ້ເຂົາເຈົ້າກໍດົກໆ ພີ່ນ້ອງເອີຍ ປູກຕິດກັບແຄມຫ້ວຍຈັ່ງຊີ້ ງາມແຮງ. ເຈົ້າມາຊອກດິນແຖວນີ້ ຂີງຫຼາຍຂະໜາດເລີຍພີ່ນ້ອງ ເນີນຕົວນີ້ ບ່າວໂຕຄິດວ່າຍັງບໍ່ທັນໄດ້ປູກຂີງເທື່ອ ມາເບິ່ງເທື່ອນີ້ເຂົາເຈົ້າປູກຂີງໝົດພີ່ນ້ອງ ເພາະວ່າບ່າວໂຕກໍມາໄດ້ດົນໄດ້ນິດໜຶ່ງລະ. ທາງນັ້ນກໍຈະເປັນປ່າເປັນຫ້ວຍຈັ່ງຊີ້ ແລ້ວກໍຈະເປັນນ້ຳຫ້ວຍຊອຍນັ້ນເອງເດີພີ່ນ້ອງ ນ້ຳຫ້ວຍຊອຍ. ບໍ່ໄດ້ພາພີ່ນ້ອງໄປກິນເຂົ້າປ່າດົນລະ ຢາກໄປ ດຽວວ່າຮອດມື້ໃດ ບໍ່ໄດ້ ດຽວຮອດມື້ໃດບ່າວໂຕມີໂອກາດ ອາດຈະພາພີ່ນ້ອງໄປ ພີ່ນ້ອງເອີຍ. ມີໂອກາດມີເວລາກ່ອນ ດຽວນີ້ຍັງກ່ຽວເຂົ້າບໍ່ທັນແລ້ວເທື່ອພີ່ນ້ອງເອີຍ. ພໍ່ແມ່ກັບນ້ອງຊາຍຂອງບ່າວໂຕໄປນອນກ່ຽວຢູ່ທາງນັ້ນ ສ່ວນບ່າວໂຕນີ້ຢູ່ບ້ານລ້ຽງໝູລ້ຽງງົວພີ່ນ້ອງເອີຍ. ລ້ຽງໄກ່ ລ້ຽງງົວ ງົວແຕ່ຕ້ອງໄດ້ໄປຕັດຫຍ້າ ແຕ່ທຸກໆຕອນເຊົ້າຕ້ອງໄດ້ໄປຕັດຫຍ້າໄວ້ລ້ຽງ ເພາະວ່າຫຍ້າດຽວນີ້ມັນໝົດແລ້ວພີ່ນ້ອງເອີຍ. ຍາມແລ້ງມາຫຍ້າມັນໝົດລະ. ຕ້ອງໄດ້ໄປຕັດຫຍ້າລ້ຽງງົວຕອນເຊົ້າ ແລ້ວກະລ້ຽງໝູລ້ຽງໄກ່ຢູ່ບ້ານ. ແລ້ວກະຍັງຄາສະດີນິດໜຶ່ງ ຍັງບໍ່ທັນແລ້ວດຽວນີ້ພີ່ນ້ອງເອີຍ. ຖ້າໄປຫ້າງນີ້ປະມານສ່ວນໜຶ່ງໜ້າຈະແລ້ວແຫຼະ ແຕ່ວ່າບ່າວໂຕ້ຍັງບໍ່ທັນໄດ້ໄປຫ້າງເອົາເທື່ອ. ມື້ໃດກະ ມື້ອື່ນ ໜ້າຈະແມ່ນມື້ອື່ນພີ່ນ້ອງເອີຍ. ມື້ອື່ນບ່າວໂຕ້ຂຶ້ນມາແລ້ວຈະຄ່ອຍໄປຫັກ. ທາງນີ້ກໍຈະເປັນສວນຂີງໝົດເລີຍພີ່ນ້ອງ ມີແຕ່ທາງນີ້ທີ່ເປັນສວນໝາກເດືອຍ. ຖ້າເບິ່ງຊ້າຍມືນີ້ເປັນສວນຂີງໝົດເລີຍ. ທີນີ້ບ່າວໂຕ້ກໍພາພີ່ນ້ອງຂຶ້ນມາຮອດບົນດອຍນີ້ແຫຼະພີ່ນ້ອງ. ຢູ່ລຸ່ມຫັ້ນຈະມີສອງຄົວເຮືອນເດີພີ່ນ້ອງ ຢູ່ລຸ່ມຫັ້ນ ຄົວເຮືອນດຽວພີ່ນ້ອງເອີຍ ຄົວເຮືອນດຽວ ແຕ່ວ່າຢູ່ກັນສອງອ້າຍນ້ອງຢູ່ຫັ້ນ. ບ່າວໂຕ້ບໍ່ໄດ້ລົງໄປຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນ. ອາກາດບົນດອຍ ບັນຍາກາດບົນດອຍນະພີ່ນ້ອງເນາະ ບັນຍາກາດບົນດອຍທີ່ບ່າວໂຕ້ນຳມາຝາກໃຫ້ພີ່ນ້ອງໄດ້ເບິ່ງນຳກັນ. ທາງນັ້ນກໍຈະເປັນສະໜາມດົງສານທີ່ຕອນນັ້ນບ່າວໂຕ້ພາພີ່ນ້ອງໄປໃນ ຢູ່ທາງນັ້ນ ສວນງົວລຸງ. ຕອນນີ້ບ່າວໂຕ້ພາພີ່ນ້ອງມາຂຶ້ນມາບົນດອຍນີ້ແລ້ວ. ດຽວບ່າວໂຕ້ຈະພາພີ່ນ້ອງໄປອີກໜ້ອຍໜຶ່ງ ແລ້ວກໍຈະເດີນທາງກັບບ້ານເນາະພີ່ນ້ອງນະ. ນີ້ ຟ້ານີ້ບໍ່ມີເລີຍພີ່ນ້ອງ ບໍ່ມີເມກ ບໍ່ມີຫຍັງເລີຍ ແຈ້ງສະຫວ່າງເລີຍ. ແຕ່ກໍດີແຕ່ອາກາດດຽວນີ້ມັນເຢັນນະພີ່ນ້ອງເນາະ ຄັນມັນຮ້ອນແລ້ວກໍບໍ່ມີເມກຈັ່ງຊີ້ນີ້ ຄືຊິຢູ່ຍາກເລີຍພີ່ນ້ອງເອີຍ. ນີ້ກໍຈະເປັນສວນຂີງຂອງເຂົາເຈົ້ານັ້ນເອງພີ່ນ້ອງເອີຍນີ້ ຂີງເຂົາເຈົ້າຍັງບໍ່ທັນໄດ້ຂຸດເທື່ອນີ້ ຍັງຢູ່ ງາມຢູ່ສ່ຳນີ້ນີ້. ມັນກໍເລີ່ມຕາຍໄປຈັ່ງຊີ້ແຫຼະພີ່ນ້ອງ ເພາະວ່າໝໍຊິຮອດຍາມຂຸດຍາມໂກນລະ ມັນກໍເລີ່ມຕາຍໄປຈັ່ງຊີ້. ອີກບໍ່ດົນມັນກໍແຫ້ງ ແຫ້ງໝົດແລ້ວກໍຈະມາໂກນແລ້ວພີ່ນ້ອງເອີຍ. ດຽວນີ້ນັ້ນເຖົ້າແກ່ຫັ້ນຍັງບໍ່ທັນມາເທື່ອ ເຖົ້າແກ່ທີ່ມາຊື້ຕອນປີກາຍຍັງບໍ່ທັນມາ. ໄປພີ່ນ້ອງ ໄດ້ເວລາກັບບ້ານ. ມື້ນີ້ນັ້ນບ່າວໂຕ້ກໍບໍ່ມີຫຍັງຫຼາຍນະພີ່ນ້ອງເນາະ ພາພີ່ນ້ອງມາເບິ່ງບ້ານເກົ່າອີກໜ້ອຍໜຶ່ງ ແລ້ວກໍຂຶ້ນມາທ່ຽວຫຼິ້ນທ່ຽວຊົມບົນດອຍນີ້ໜ້ອຍໜຶ່ງນີ້ພີ່ນ້ອງ. ບັນຍາກາດບົນດອຍຄັກເລີຍ ບັນຍາກາດຈັ່ງຊີ້ນີ້. ຈັກໜ້ອຍຍາມແລງມາກໍໜາວເລີຍພີ່ນ້ອງ ຢູ່ດອຍຕົວນີ້. ທາງນັ້ນກໍແຕ່ກ່ອນເປັນສວນງົວພີ່ນ້ອງ ແຕ່ວ່າດຽວນີ້ນັ້ນກໍກາຍເປັນສວນຂີງໄປແລ້ວ ເພາະວ່າເຂົາເຈົ້າເອົາງົວອອກ ແລ້ວກໍປ່ອຍໃຫ້ພີ່ນ້ອງຊົນເຜົ່າມົ້ງເຊົ່າປູກຂີງເນາະພີ່ນ້ອງເນາະ. ມື້ນີ້ນັ້ນບ່າວໂຕ້ກໍບໍ່ມີຫຍັງຫຼາຍພີ່ນ້ອງ ເປັນຄລິບເລັກໆນ້ອຍໆທີ່ນຳມາຝາກໃຫ້ພີ່ນ້ອງໄດ້ເບິ່ງນຳກັນ. ດຽວເປັນແນວໃດນັ້ນກໍລໍຖ້າເຈີກັນມື້ໜ້າເດີພີ່ນ້ອງເອີຍ. ໄວ້ເຈີກັນມື້ໜ້າ ເບິ່ງວ່າບ່າວໂຕ້ຈະພາພີ່ນ້ອງໄປທາງໃດນັ້ນກໍເອົາໄວ້ຕິດຕາມ ແລະ ຮັບຊົມໃນຄລິບວິດີໂອໜ້າ. ສຳລັບມື້ນີ້ນັ້ນສະບາຍດີເດີພີ່ນ້ອງ ສະບາຍດີ.